ສະຫຼອງໝອງໃໝ່ເນາະ. ແມ່ນ ແຮງໝານ ໄດ້ຈໍລະແຂ້ບໍ່? ເອົາຈໍລະແຂ້ ຈໍລະແຂ້ມາຝາກເມຍເນາະ. ບໍ່ ໄກບໍ່? ໄກຢູ່ ພຸ້ນ ຢູ່ຫ້ວຍ ຈົມນີ້. ທາງອ້າຍເພິ່ນໄປຫາກິນ ລອງໃໝ່ພີ່ນ້ອງເອີຍ. ເອົາໄປລອງເບິ່ງດູ ເຈົ້າວ່າໄດ້ຈໍລະແຂ້ບໍ່ຈັກ ມາຝາກລູກຝາກເມຍເນາະ. ເຈົ້າຊິກິນບໍ່ຈໍລະແຂ້ຫຳ? ບໍ່ກິນ. ບໍ່ກິນບໍ່? ບໍ່ເຄີຍກິນຈັກເທື່ອບໍ່? ລອຍກໍໄດ້ເຫັນແຕ່ ເອື້ອຍກໍເຫັນຢູ່ບໍ່? ເວລາກິນນີ້ມັນແຊບ ແຕ່ວ່າກິນແລ້ວແລ້ວກໍຢາກອວກ ມັນ ເອີຍ ດຽວ ໆ ຄາວ ເຈົ້າເຄີຍກິນນະ? ເຄີຍກິນ. ໂອ້ ສະແດງວ່າຕົວຈິງເດ້ຊະ. ໂດຍ. ຕອນກິນນະແຊບ ຕອນນັ້ນກິນນ້ຳແລ້ວອວກ. ໂດຍ. ມັນບໍ່ຕ່າງກັບໄຂ່ລູກເນາະ ກິນໄຂ່ລູກກັນ ຕອນວິດແຊບແລ້ວກິນແລ້ວຄາວ. ກິນແລ້ວມັນຄາວ ຄາວປາກເດ້ ອວກ. ໂອ້ຍ ບໍ່ໄຫວ ບໍ່ໄຫວ ແບບນີ້ ກິນນະແຊບ. ແບບນີ້ຕ້ອງກິນເຫຼົ້າ ຫຼືວ່າກິນເບຍລົງໄປຕື່ມເນາະ. ໂດຍ. ເວລາກິນແລ້ວຕ້ອງກິນເຫຼົ້າດັບກິ່ນໄດ໋ພີ່ນ້ອງເອີຍ ແຕ່ຊັ້ນບໍ່ໄດ້. ບໍ່ໄດ້ແລ້ວ ອວກ. ເນາະພີ່ນ້ອງ ເປີດພາບມາ ສຳລັບພາບມາຕອນນີ້ກະຄ່ອຍຄ່ຳລົງແລງແລ້ວ ທີ່ນັດໝາຍກັນແລ້ວເນາະພີ່ນ້ອງ. ທາງບ່າວນ້ອຍກໍຊິເຂົ້າໄປເຮັດຮົ້ວເຮັດສວນເນາະພີ່ນ້ອງເນາະ. ເອົ້າ ກັບທັກທາຍສຳບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ. ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເນາະ. ຕອນນີ້ກໍເປັນເວລາຢູ່ 4 ໂມງເນາະພີ່ນ້ອງ ຕອນແລງຕາເວັນຕົກແລ້ວ ໃກ້ຈະຕົກແລ້ວເນາະພີ່ນ້ອງເນາະ. ກໍຊິເຂົ້າໄປໃຫ້ທາງເອື້ອຍເພິ່ນເຮັດຮົ້ວເຮັດສວນເນາະພີ່ນ້ອງເນາະ ວ່າເພິ່ນວ່າງບໍ່ ຫຼືວ່າຈັ່ງໃດເນາະ. ຖ້າວ່າບໍ່ວ່າງກໍເອົາເປັນມື້ໜ້າພີ່ນ້ອງເນາະ. ທາງບ່າວນ້ອຍກໍຊິເຂົ້າໄປຫາເພິ່ນຂຸດນານຜັກເນາະພີ່ນ້ອງເນາະ ຊ່ວຍເຫຼືອເບື້ອງຕົ້ນພີ່ນ້ອງເອີຍ ທາງບ່າວນ້ອຍກໍໄດ້ເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ເຂົ້າໄປຫາທາງຄອບຄົວເອື້ອຍແກ້ວ ອ້າຍແກ້ວ ແລ້ວກໍເອື້ອຍວັນເພິ່ນກັນເລີຍພີ່ນ້ອງເນາະ. ໄປ. ອໍ ສະບາຍດີເດີ ສະບາຍດີ ສະບາຍດີທາງບ່າວຫຼ້າພ້ອມເດີ. ສະບາຍດີ. ອໍ ໂຕ ຂອງໃໝ່ ສະຫຼອງໝອງໃໝ່ເນາະ. ແມ່ນ. ແຮງໝານ ໄດ້ຈໍລະແຂ້ບໍ່? ເອົາຈໍລະແຂ້ ຈໍລະແຂ້ມາຝາກເມຍເນາະ. ບໍ່ ໄກບໍ່? ໄກຢູ່ ພຸ້ນ ຢູ່ຫ້ວຍ ຈົມນີ້. ບໍ່ຮູ້ດອກ ຈັກຫຼັກປະມານວ່າ ຮອດບໍ່ສອງ? ບໍ່ຮອດນະ ບໍ່ຮອດນະ. ບໍ່ຮອດບໍ່? ຫຼັກປາຍ ຫຼັກປາຍນີ້ແຫຼະ. ຫ້ວຍຂົວຈົມ. ອໍ ເອົາຈໍລະແຂ້ຫຍັງນະມາຝາກ? ເອົາຈໍລະແຂ້ມາຝາກ. ເອົາຈໍລະແຂ້ ມັນບໍ່ມີດອກ ບາດແຕ່ເຮົາເນາະ. ໂອເຄ ໂອເຄ. ກໍເປັນໄດ້ຈໍລະແຂ້ແບກໃສ່ຫຼັງມາເດີ ເນາະ ນັ່ງກະຕຸ່ມແບກມາເປັນໂຕເລີຍ. ປໍ ກໍແຕ່ວ່າເລີຍເນາະ. ເອົາ ໂຊກໝານເດີ ໂຊກໝານເດີ. ໂດຍ. ດຽວທາງບ່າວນ້ອຍກໍຊິທຳພາລະກິດຕໍ່ ກໍຄືຊິມາຂຸດນານຜັກກັບເອື້ອຍເພິ່ນເນາະ. ກໍເປັນຈັ່ງໃດກໍນີ້ແຫຼະ ຢູ່ເຝົ້າເຮືອນກ່ອນເນາະ ໃຫ້ທາງອ້າຍເພິ່ນໄປຫາຢູ່ຫາກິນ ຖ້າລູກຖ້າເມຍວ່າຊັ້ນຊະເນາະ. ເອົາ ໂຊກດີ ໂຊກດີ. ໄປເດີບ່າວນ້ອຍ. ໂດຍ ໂດຍ ໂດຍ. ເອົາ ສະບາຍດີ ສະບາຍດີ. ໂດຍ ໂດຍ. ໄປຫາລ່າຈໍລະແຂ້. ລ່າຈໍລະແຂ້ກ່ອນ. ຊິໄດ້ຫຼືບໍ່? ໂອ້ ໄປແລ້ວພີ່ນ້ອງເນາະ ທາງອ້າຍແກ້ວກັບທາງບ່າວຫຼ້າເພິ່ນໄປລອງມອງໃໝ່ວ່າຊັ້ນຊະພີ່ນ້ອງເອີຍເນາະ. ໄປລອງມອງໃໝ່ ຫຼືວ່າຕາຂ່າຍຫັ້ນແຫຼະພີ່ນ້ອງເນາະ. ກໍມີ FC ເພິ່ນກໍຍັງອັນງົງຢູ່ ມອງຄືຫຍັງເນາະພີ່ນ້ອງ ກໍຄືຕາຂ່າຍຫັ້ນແຫຼະພີ່ນ້ອງເອີຍເນາະ. ກໍມາອັບເດດນີ້ແຫຼະພີ່ນ້ອງເນາະ ທາງນ້ຳສ້າງອ້າຍແກ້ວເພິ່ນກໍເຮັດເປັນທີ່ຮຽບຮ້ອຍແລ້ວເນາະ. ມີໂອ ມີຄັນຊາມ ຫຼືວ່າກະລະມັງຄຸ ອຸປະກອນກະຈັກຍັງຂາດຫຍັງແດ່ເນາະພີ່ນ້ອງ ບ່າວນ້ອຍກະບໍ່ຮູ້ຄືກັນເນາະ ກະຍັງບໍ່ໄດ້ຖາມທາງຄອບຄົວເພິ່ນ. ອັນນີ້ກະຄືວ່າແກ້ໄຂໄດ້ຢູ່ເນາະພີ່ນ້ອງ ແກ້ໄຂໄດ້ແລ້ວ. ເຮົາຢຽບມັນກະບໍ່ຕິດຕີນຕິດມືເນາະພີ່ນ້ອງ ມັນຊິເປັນດິນໜຽວ ຫຼືວ່າດິນດາກຫັ້ນແຫຼະເນາະ. ຕອນນີ້ກະຢຽບກະຖືວ່າໂອເຄແລ້ວພີ່ນ້ອງເນາະ ບໍ່ພະລາດເຕີພະລາດເຕີແລ້ວພີ່ນ້ອງເອີຍ. ນີ້ແຫຼະ ກະເຂົ້າມາທາງຫາເອື້ອຍເພິ່ນກ່ອນເນາະ ວ່າເອື້ອຍເພິ່ນຊິວ່າງບໍ່ມື້ນີ້ ຫຼືວ່າເພິ່ນຄາລູກບໍ່ ຫຼືວ່າຈັ່ງໃດເນາະ. ຖ້າວ່າເຮັດບໍ່ໄດ້ ດຽວມື້ໜ້າກໍໄດ້ເນາະພີ່ນ້ອງເນາະ ເຮັດອັນຮົ້ວສວນຫັ້ນແຫຼະເນາະ. ຖ້າວ່າເພິ່ນຄາລູກກໍຄືຊິເຮັດບໍ່ໄດ້ຫັ້ນແຫຼະ ເພາະວ່າຢ້ານລູກເພິ່ນໄຫ້ ເພາະວ່າອ້າຍແກ້ວມື້ນີ້ກໍໄປຫາຢູ່ຫາກິນເນາະພີ່ນ້ອງ. ຖ້າບໍ່ໄປຫາຢູ່ຫາກິນກໍບໍ່ໄຫວເນາະພີ່ນ້ອງ ເງິນຄຳເຮົາຊື້ແຕ່ລະມື້ລະບາດກໍບໍ່ມີເນາະ. ກໍຖືວ່າເພິ່ນຍັງກໍບໍ່ໄດ້ຮັບຈ້າງ ຍັງບໍ່ຮອດລະດູການຫັ້ນແຫຼະ. ຊ່ວງນີ້ກໍຍັງຊ່ວງອັນທຳພາລະກິດຢູ່ເນາະພີ່ນ້ອງ ບໍ່ວ່າຊິເປັນເຮືອນຄົວບໍ່ເນາະພີ່ນ້ອງ ຄືວ່າກະເທີບມຸງອອກມາແບບວ່າເຮືອນໄຟຫັ້ນແຫຼະເນາະ ເຮືອນໄຟ ແບບວ່າເວລາຝົນຕົກມັນກໍຈະຍາກ ເພາະວ່າມັນຈະຮຳພື້ນກະປຽກເນາະພີ່ນ້ອງ ແລ້ວກໍເຮັດກິນກໍບໍ່ສະດວກວ່າຊັ້ນຊະເນາະພີ່ນ້ອງ. ກໍໃຫ້ທາງຕອນນີ້ກໍທີມງານ ແລ້ວກໍທາງເອື້ອຍທາງອ້າຍເພິ່ນເຮັດຂັ້ນຕົ້ນກ່ອນເນາະພີ່ນ້ອງ. ຖ້າວ່າເຮັດອັນສວນບໍ່ໄດ້ມື້ນີ້ກໍຊິໂຈະກ່ອນເນາະພີ່ນ້ອງ ເອົາເປັນມື້ໜ້າມື້ໃນກ່ອນ ເພາະວ່າທາງອ້າຍເພິ່ນໄປຫາກິນ. ທຳອິດວ່າຊິໃຫ້ທາງເອື້ອຍເພິ່ນຂຸດ ຫຼືວ່າທາງອ້າຍເພິ່ນຂຸດ ກະ ຄົນໜຶ່ງກໍເອົາລູກເນາະພີ່ນ້ອງ ກໍຊິມາຂຸດນຳກັນຫັ້ນແຫຼະເນາະ. ແຕ່ວ່າທາງອ້າຍເພິ່ນໄປຫາຢູ່ຫາກິນແລ້ວເນາະພີ່ນ້ອງ ກໍຊິບໍ່ໄດ້ເຮັດສວນເນາະພີ່ນ້ອງ. ດຽວກໍເປັນມື້ອື່ນເສຍກ່ອນເນາະພີ່ນ້ອງ ເປັນມື້ອື່ນກໍຊິເຮັດກະເທີບອອກມາເນາະພີ່ນ້ອງ. ມຸງກະເທີບອອກມາ ເອົາໄວ້ດັງໄຟ ໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນເນາະພີ່ນ້ອງເນາະ. ຜູ້ ທາງເອື້ອຍຕອນນີ້ລາວກໍມາແຕ່ຕົ້ນໄມ້ພີ່ນ້ອງເນາະ. ສະບາຍດີເດີ ຊ່ວງນີ້ຜີຕົ້ນໄມ້ຈັບ ມັນແດດແຮງເນາະ. ມັນແດດ ຢູ່ບໍ່ໄດ້ເດ້ ບໍ່ໄດ້ກວດ ຕົ້ນໄມ້ກໍບໍ່ມີ. ໂດຍ ຜູ້ ທາງນ້ອງອາດິວເພິ່ນກໍ ສະບາຍດີພີ່ນ້ອງແດ່ ລູກຫຼ້າ. ສະບາຍດີລູກ ສະບາຍດີ ສະບາຍດີ. ສະບາຍດີ ໂອເຄ. ຕື່ນນອນແລ້ວບໍ່? ຕື່ນນອນແລ້ວບໍ່? ບໍ່ໄດ້ນອນບໍ່ມື້ນີ້ ຫຼືວ່ານອນແລ້ວ? ຍັງ ຍັງ. ເອົ້າ ມານອນຊະນີ້ ບໍ່ທັນໄດ້ນອນກໍມານອນນີ້. ນອນຫຼັບແລ້ວ ນອນ ນອນຫຼັບແລ້ວ. ນ້ອງນ້ອຍເພິ່ນນອນເນາະ. ເຮັດຂຸດສວນໄດ້ຢູ່ບໍ່ເອື້ອຍ? ຊິຂຸດໄດ້ຢູ່ບໍ່? ຂຸດໄດ້ຢູ່ ແຕ່ວ່າຈົກເຂົາຍັງບໍ່ໄດ້ໃສ່ດາມ. ອໍ ເຂົາເຈົ້າຍັງບໍ່ໄດ້ໄປຕັດໄມ້ໃສ່ ຍັງບໍ່ໄດ້ໃສ່ດາມເນາະ. ຄືວ່າທາງອ້າຍແກ້ວຍັງຕິດພາລະກິດ ເພາະວ່າເພິ່ນຍັງບໍ່ວ່າງ ເພິ່ນຍັງບໍ່ວ່າງ. ເອົາ ບໍ່ເປັນຫຍັງ ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ. ດຽວ ເຊົ້າກໍໄດ້ ເອົາ ດຽວມື້ອື່ນ ມື້ອື່ນເຊົ້າກ່ອນ. ມື້ນີ້ໜຶ້ງເຂົ້າໜຶ້ງນ້ຳກ່ອນເນາະ. ເອົາ ໜຶ້ງເຂົ້າກ່ອນ ພວມທາງນ້ອງນ້ອຍເພິ່ນຫຼັບພີ່ນ້ອງເອີຍ. ແຕ່ດຽວນ້ອງນ້ອຍເພິ່ນຕື່ນ ຊິບໍ່ໄດ້ໜຶ້ງຮອດເຂົ້າເດ້ນີ້ ເຮັດຢູ່ເຮັດກິນກໍຊິຍາກຢູ່ເດ້ນີ້. ອັນນີ້ກໍຕິດແທ້ເນາະ ຕິດອາເບີຍນີ້ ຕິດ ໄຫ້ອາແທ້ອາວ່າແລ່ນຳກົ້ນ ຊ່ຳພໍ່ກັບລູກພີ່ນ້ອງ. ຈັກໄປໃສແຫຼະ ຈັກອາເບີຍກໍໄດ້ ໄປໃສແຫຼະ. ກໍຍາມເປັນວຽກເພິ່ນກໍເປັນວຽກຢູ່ເດ້ ອາເບີຍກໍໄດ້. ຍາມເພິ່ນດຸກໍດຸ ຈົນວ່າ ຜູ້ ຕັກນ້ຳຈົນວ່າປີ້ງ ຈົນຊິເຂົ້າຮອດອັນທ້ອງຮອດປາກ. ປີ້ງກໍຫຼາຍ ປີ້ງຫຼາຍອີ່ຫຼີ. ເອົາ ໜຶ້ງເຂົ້າໜຶ້ງນ້ຳພີ່ນ້ອງເອີຍເນາະ. ຕອນນີ້ກໍຄ່ຳແລ້ວພີ່ນ້ອງເອີຍ ວ່າຊິເຂົ້າມາຫາທາງເອື້ອຍທາງອ້າຍເພິ່ນຂຸດສວນໃຫ້ເດ້ ສວນທາງລຸ່ມກໍໄດ້. ແຕ່ວ່າເນາະພີ່ນ້ອງ ທາງອ້າຍເພິ່ນໄປຫາກິນລອງໃໝ່ພີ່ນ້ອງເອີຍ. ເອົາໄປລອງເບິ່ງດູ ເຈົ້າວ່າໄດ້ຈໍລະແຂ້ບໍ່ຈັກ ມາຝາກລູກຝາກເມຍເນາະ. ເຈົ້າຊິກິນບໍ່ຈໍລະແຂ້ຄຳ? ບໍ່ກິນ ບໍ່ກິນບໍ່? ບໍ່ເຄີຍກິນຈັກເທື່ອບໍ່ລອຍ ກໍໄດ້ເຫັນແຕ່ທາງພີ່ນ້ອງຝັ່ງໄທເຮົາກໍກິນຢູ່ໃດເນາະ ເຫັນບາງຄົນກໍກິນຢູ່. ກິນແຫຼະ ເຂົາຂາຍ ເຂົາໃສ່ ເຂົາຂາຍ. ໂອ້ ເອື້ອຍກໍເຫັນຢູ່ບໍ່? ເວລາກິນນີ້ມັນແຊບ ແຕ່ວ່າກິນແລ້ວແລ້ວກໍຢາກອ້ວກ ມັນ ເອີຍ ດຽວໆ ຄາວ ເຈົ້າເຄີຍກິນນະ? ເຄີຍກິນ. ໂອ້ ສະແດງວ່າຕົວຈິງເດ້ຊະ. ໂດຍ ຕອນກິນນະແຊບ ຕອນນັ້ນກິນນ້ຳແລ້ວອ້ວກ. ໂດຍ ມັນບໍ່ຕ່າງກັບໄຂ່ລູກເນາະ ກິນໄຂ່ລູກກັນ ຕອນວິດແຊບແລ້ວກິນແລ້ວຄາວ ກິນແລ້ວມັນຄາວ ຄາວປາກເດ້ ອ້ວກ. ໂອ້ຍ ບໍ່ໄຫວ ບໍ່ໄຫວ ແບບນີ້ ກິນນະແຊບ ແບບນີ້ຕ້ອງກິນເຫຼົ້າ ຫຼືວ່າກິນເບຍລົງໄປຕື່ມເນາະ. ໂດຍ ເວລາກິນແລ້ວຕ້ອງກິນເຫຼົ້າດັບກິ່ນໄດ໋ພີ່ນ້ອງເອີຍ ຈັ່ງຊັ້ນບໍ່ໄດ້ ບໍ່ໄດ້ແລ້ວ ອ້ວກ. ຕ້ອງມີເຫຼົ້າ ມີລິກີກິນລົງນຳຫຼັງ. ໂດຍ ມີເຫຼົ້າ ມີວາຍ ມີຫຍັງກໍໄດ້ທີ່ວ່າມັນດັບຄາວ ກິນລົງໄປ. ໂດຍ ນ້ຳຊາໃຫຍ່ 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 ປີ້ງນະຢູ່ຫັ້ນນະລູກ ມີປີ້ງຢູ່ໃນຫັ້ນ ຖ້າສະແດງວ່າເອື້ອຍນີ້ເຄີຍກິນຈໍລະແຂ້ມາແລ້ວເນາະ. ກິນເດ້ ເຂົາເຈົ້າເຮັດຂາຍຢູ່ໃນຮ້ານຄ້າ ແບບເຂົາອັນນັ້ນໃສ່ໄມ້ນ້ອຍໆ ແລ້ວເຂົາຍ່າງ ຍ່າງແລ້ວເຂົາກໍໃສ່ຖົງຢາງໄວ້ ກໍໄປຊື້ກິນເນາະ ເຂົາກິນກໍກິນນຳເຂົາ. ລອງເບິ່ງເນາະ ລອງເບິ່ງ ກໍຢາກລອງຢູ່ ແຕ່ວ່າບໍ່ໄຫວ ຢ້ານອ້ວກ. ຢ່າມາແຫຼະ ດຽວຊິກິນເຫຼົ້າລົງໄປ. ກິນຈອກໜຶ່ງກໍຍັງ ໂອ້ ດັບກິ່ນແລ້ວ ຈອກສອງເຂົ້າໄປ ບາດນີ້ດັບຄົນເລີຍບາດນີ້ ຄົນດັບບາດນີ້ ກິນລົງໄປແລ້ວເມົາບາດນີ້. ເອົາແລ້ວບາດນີ້ ອັນນີ້ໃນເຂົາ ແມ່ນເອີຍ ຂີ້ບົ້ງບໍ? ອັນນີ້ເດ້ ມັນຢູ່ໃນກົກຄູນນະເອີຍ ຂີ້ແມງຊ້າງນະເດ້ ແມງຊ້າງ. ບາດນີ້ເອົາແນວຜ້າໝໍ້ປິດໄວ້ເດີເດີ. ໂດຍ ເກັບອອກ ເກັບອອກ ບໍ່ເປັນຫຍັງດອກ ໃບໄມ້ແນວທຳມະຊາດ ບໍ່ເປັນຫຍັງດອກ. ໂດຍ ມັນເປັນທຳມະຊາດ. ເພິ່ນຂີ້ໃສ່ ໂອ້ ຂີ້ໃສ່ເຂົາ. ບໍ່ເປັນຫຍັງ ມັນໃບໄມ້ເດ້ ບໍ່ເປັນຫຍັງດອກ ກິນກໍບໍ່ເປັນຫຍັງດອກ ແຕ່ວ່າມັນກະ ມັນຢາກອັນນັ້ນແດ່ໜ້ອຍໜຶ່ງ. ໂດຍ ລ້າງເອົາ ຖອກນ້ຳຫຼາຍໆ ແລ້ວກໍມາສະລາວ ສະລາວ ແລ້ວກໍຖອກ ສະລາວຂີ້ແກບເຂົ້າເປືອກ ເອີຍ ແມ່ນລະ ເຂົ້າເປືອກອອກ. ແກບກໍຫຼາຍເນາະ ແກບຫຼາຍ ຄົງສີໃຫຍ່ເດ້ນີ້ ໄປສີ ເດ້ ອັນນັ້ນ ຄ່ອຍຍິນອອກ. ອ່ະເນາະພີ່ນ້ອງ ກໍມື້ນີ້ກໍສະຫຼຸບແລ້ວກໍບໍ່ໄດ້ເຮັດສວນຜັກມື້ອື່ນເຊົ້າພຸ້ນແຫຼະ ເພາະວ່າອັນອ້າຍເພິ່ນໄປດັກຈໍລະແຂ້ພີ່ນ້ອງເອີຍ. ມື້ນີ້ກໍມາເບິ່ງວິຖີຊີວິດລາວກ່ອນພີ່ນ້ອງ ໜຶ້ງເຂົ້າໜຶ້ງນ້ຳ ລ້າງຖ້ວຍລ້າງບ່ວງພີ່ນ້ອງເອີຍເນາະ. ໂອ້ ມື້ນີ້ອາກາດດີເວີຍຕອນແລງນີ້. ໂດຍ ເວັນນີ້ກໍບໍ່ຮ້ອນປານໃດ ບໍ່ຄືມື້ທີ່ຜ່ານມາ ຮ້ອນຢູ່ ແຕ່ວ່າຮ້ອນຊົ່ວຄາວ ແລ້ວກໍເຢັນມາໜ້ອຍໜຶ່ງ ແຕ່ວ່າກໍຮ້ອນ. ແຕ່ລະມື້ລະຮ້ອນຄືເກົ່າຄືເດີມຫັ້ນແຫຼະ. ມື້ນີ້ຊຶ່ງວ່າບົດໆ ແລ້ວກໍລົມແດ່. ແມ່ນໆ ບົດແລ້ວກໍລົມແດ່ໜ້ອຍໜຶ່ງ. ສ່ວນຫຼາຍຕອນແລງກໍເຢັນ ຄາວນີ້ມັນເຢັນ. ໂດຍ ແຕ່ເກົ່າ ໂອ້ ກາງຄືນມານີ້ຮ້ອນ ບໍ່ໄຫວເດ້ແບບນີ້. ປະມານ 12 ໂມງກໍບໍ່ຄ່ອຍມີລົມແຫຼະ ຮ້ອນແລ້ວບັດນີ້ກາງຄືນ. ເຖິງຫົວຄ່ຳນີ້ເຢັນຢູ່. ອໍ ລົມແລ້ວ ລົມແລ້ວ ພີ່ນ້ອງເອີຍ ມາແລ້ວ. ເຂົ້າມັນຊິສຸກຢູ່ບໍ່? ລົມ ຫາແນວຂັງສັງກະສີຂາດ ເອົາໄມ້ຕອກ ຕອກ ຕອກ ອ້ອມຂ້າງມັນ. ແກ້ໄຂເບື້ອງຕົ້ນໄປກ່ອນ. ໂອ້ ຖືຄັກເລີຍເດີ ຄ້ອນຕີນະ ຫຼູດໃສ່ຫົວນ້ອງໄດ້ຫັ້ນ. ລົງກ່ອນ ລົງກ່ອນ ລົງມາພີ້ ມາຕອກຢູ່ລຸ່ມພີ້. ມັນຊິຫຼູດໃສ່ຫົວນ້ອງ ຈະນອນຫຍັງ ເຫັນບໍ່ນະ? ບົ້ງ ບົ້ງກໍບົ້ງແລ້ວ ລົງມາກ່ອນ. ບົ້ງມັນວ່າ ຂ້ອຍສຽວຄ້ອນຕີເຈົ້າ ມັນຊິຫຼູດໃສ່ໜ້າຜາກນ້ອງເຈົ້ານັ້ນ. ລົງມາກ່ອນ. ຕອກກໍຍັງມາຕອກຢູ່ລຸ່ມພີ້. ໂອ້ຍ ສຽວອີ່ຫຼີພີ່ນ້ອງເອີຍ. ຕອກກໍລົງຕອກຂ້າງລ່າງລູກ. ໂອເຄ ບາດນີ້ໃສ່ຫວດ ໃສ່ໝໍ້ໜຶ່ງບາດນີ້. ຊິໄປຕອກເຮັດຫຍັງລູກ? ດຽວມັນຕາຍເບິດເດ້ ຕອກມັນ. ເກັບໄວ້ດີໆເດີ ຄ້ອນຕີເດີ. ໂອ້ ໄປຢູ່ຕອກບົ້ງ. ໄປຕອກມັນທຳໄມລູກ? ຢູ່ຕອກບົ້ງ. ຈຸໃສ່ບາດນີ້. ຊິເອົາຮາວບໍ່ເຮັດ ຫຼືວ່າຊິເອົາຜ້າກັນແສງອ້ອມ ຫຼືວ່າຈັ່ງໃດເຈົ້າວ່າ? ຫຶ? ອັນນີ້ບໍ່? ແມ່ນລະ ຮົ້ວອັນນີ້. ເພາະວ່າຊິຊື້ຕາໜ່າງມາ. ເອົາຕາໜ່າງເອົາບໍ່? ໂດຍ ກໍຊິອ້ອມຕາໜ່າງ. ເພາະວ່າອັນຊິເອົາມີບັດຢ້ານແບ້ເນາະ. ແບ້ຈະກິນໝາກພິກໝາກພາຍ ປູກໝາກພິກນຳ ເພາະວ່າ ປູກໝາກພິກ ແລ້ວກໍຫົວຕະໄຄ ຫົວສັງໄຄເນາະ. ປູກໄວ້ຕິດໜ້າບ້ານງາມຄືຫຍັງນີ້. ຫົວສີໄຄນີ້ປູກໃສ່ດິນແບບນີ້ນີ້. ແມ່ນໆ ສຽບໃສ່ດິນອັນນີ້ເລີຍງາມເດ້. ເລີຍ ຕາມແຄມ ຫຼືວ່າບ່ອນນ້ຳກໍໄດ້ ຫົດງ່າຍ. ໂດຍ ແລ້ວກໍປູກພິກໃສ່ອີກງາມເດ້. ມັນເປັນພັນ ແມ່ນ ຄູ່ແບບນີ້. ປູກພິກນີ້ຢ້ານແຕ່ແບ້ຢ່າງດຽວ ຫາແນວມາ ຫາ ເຂົາວ່າຊິເອົາຕາໜ່າງມາອ້ອມ. ເຂົາວ່ານັ້ນກະເນາະ ຈະເຮັດຈັ່ງໃດ ແຕ່ວ່າມີງົບເຂົ້າມາພີ່ນ້ອງເນາະ ອ້ອມເລີຍເບິດເລີຍ ອ້ອມເບິດ ຢາກປູກຫຍັງກໍປູກເຕັມເດີ່ນເລີຍບັດເນາະ. ໂດຍ ຂ້ອຍວ່າຈັ່ງຊັ້ນ. ອັນນີ້ປູກເບື້ອງຕົ້ນກ່ອນເນາະ. ໂດຍ ມີຫຍັງກິນໄປກ່ອນວ່າຊັ້ນຊະ. ຢາກກິນເຂົ້າເຈົ້າ. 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 ຄືວ່າແຫຼະ ເຂົ້າເຈົ້າເພິ່ນເຄີຍກິນເຂົ້າໜຽວບົກໄວ້ທີ່ທ້ອງເພິ່ນ ແປັບດຽວບົກເລີຍ. ກິນເຂົ້າເຈົ້າມັນແຊບ. ໃຫ້ເພິ່ນໄດ້ແຕ່ເຊົ້າເລີຍ. ຜູ້ໃດບໍ່ເຄີຍກິນນີ້ກິນບໍ່ແລ້ວໄດ໋ເຂົ້າເຈົ້ານີ້. ໂດຍ ແມ່ນແຫຼະ ຂ້ອຍກໍກິນບໍ່ແລ້ວ ກິນແລ້ວຢາກອີກ. ບໍ່ແລ້ວຄືກັນເດ້. ບໍ່ແລ້ວກໍ ໄປໃສກໍກິນແຕ່ເຂົ້າໜຽວເດ້. ໃສ່ຂະໜົມ. ແຕ່ວ່າກໍແຊບໄດ໋ເຂົ້າເຈົ້ານີ້ເນາະ. ເຮັດກິນໃສ່ນັ້ນກິນໃສ່ນີ້ແຊບ ກິນແກງໜໍ່ໄມ້ ໂອ້ ຄັກເດ້ນີ້. ຫຸງແບບທຳມະຊາດພີ່ນ້ອງ ບໍ່ໄດ້ມີໄຟຟ້າດອກ ຫຸງໃສ່ອັນໄຟຖ່ານເຮົານີ້ແຫຼະ. ແຕ່ວ່າມັນກອບເດ້ ຢູ່ທາງພື້ນ ມັກກິນເດ້ແຕ່ກີ້ນະ. ມັນເປັນແບບໄຟໄໝ້ຫັ້ນນະ ແບບແຫ້ມໆ ຫັ້ນນະເອື້ອຍ. ໂດຍ ມັນຫອມ. ແມ່ນ ມັນຫອມເດ້. ຜູ້ໃດຕອນຍັງນ້ອຍອາດຊິເຄີຍກິນເນາະພີ່ນ້ອງ. ນີ້ມັນໄໝ້ເນາະ ກົ້ນມັນເດ້. ນີ້ ເປັນນີ້ ແຊບ. ອັນແຫມໆ ເຮັດໄຟຄ່ອຍໆ ນະ. ຢ່າຂຶ້ນລູກ ມັນຊິຕົກ. ໂອ້ ບໍ່ຂຶ້ນເດີ ບໍ່ຂຶ້ນເດີ. ໃຫ້ເອົາເອງ ມັນຊັອດ. ອໍ ຢາກໄດ້ຊັອດ ເອົາໃຫ້ແມ່ເຈົ້າເອົາ. ໄປ ແມ່ຈະໄປລ້າງຖ້ວຍ. ຫອມ ໄປກິນ. ຢ່າປ້ອນນ້ອງເຈົ້າເດີ ນ້ອງກຳລັງນອນຢູ່ ຫາຍໃຈບໍ່ອອກ ຮຽບຮ້ອຍແລ້ວ ເຂົ້າຄາຄໍ ບໍ່ໄດ້ເດ້ແບບນີ້. ທາງເອື້ອຍເພິ່ນກະລ້າງຖ້ວຍບາດນີ້ ຫຼັງຈາກໜຶ້ງເຂົ້າແລ້ວ. ໝໍ້ມີສອງໜ່ວຍບໍ່ ຫຼືໜ່ວຍດຽວ? ສອງໜ່ວຍເນາະ. ມີສອງ ຕົວໜຶ່ງ ສອງໜ່ວຍກໍດີ ເພາະວ່າໃສ່ແກງກັບຕົ້ມເນາະ. ໂດຍ ໃສ່ອຸ ໃສ່ແອ ໃສ່ຂົ້ວ ເຂົ້າຂົ້ວກໍຕ່າງຫາກເດ້. ໃສ່ໝໍ້ດຽວກັນບໍ່ໄດ້ເດ້. ຂົ້ວເຂົ້າຂົ້ວ. ແມ່ນ ໃສ່ໝໍ້ດຽວກັນບໍ່ໄດ້ ໄຟໄໝ້. ມັນ ດຳ ດຳຄືຫຼືບໍ່ໄດ້ເນາະ. ແມ່ໄວ້ຊຸດ ໄວ້ຫັ້ນແຫຼະ ໄວ້ຫັ້ນແຫຼະ ແມ່ລ້າງຖ້ວຍລູກ. ໃສ່ຫຼາຍມັນເຄັມ ຢ່າກິນເຄັມຫຼາຍເດີ. ແມ່ນແຫຼະ ກິນເຄັມໄດ້ຕອນຍັງນ້ອຍນີ້. ເປັນຕັບ. ໂອ້ ເປັນໄຕຫັ້ນຕິ ພອກໄຕ. ສອງມາ ໄຂຫຼັງ ໄຂຫຼັງມັນເປັນໜິ້ວ ເພື່ອ ແລ້ວກໍກິນນ້ຳບາດານ. ໂອ້ ສ່ວນຫຼາຍໃຜກິນນ້ຳບາດານນີ້ຮຽບຮ້ອຍໂລດ ໜິ້ວ ມັນນ້ຳຂີ້ດິນມັນຕົກຄ້າງເດ້. ນີ້ເດ້ ມັກກິນນີ້. ກິນນ້ຳບາດານບໍ່ໄດ້ເດ້ ເປັນໜິ້ວ. ມັກກິນນ້ຳບາດານ. ກິນນ້ຳບາດານ ກິນນ້ຳຕົວທີບ ແລ້ວກິນນ້ຳໜ້ອຍ. ຜູ້ໃດມັກກິນນ້ຳໜ້ອຍກໍຢາກເປັນໄດ໋ ມັນບໍ່ລະບາຍອອກເດ້. ກິນນ້ຳຫຼາຍໆ ແຕ່ລະມື້ມັນທັ່ງອອກເລີຍ ຂີ້ເຫຍື້ອຂີ້ຫຍຸ້ນ. ແລ້ວກິນນ້ຳສະອາດ ກິນເຄັມ ເຄັມກໍເປັນຄາບເກືອ ມັນຊິຄາບ ເປັນຄາບຢູ່ໃນໝາກໄຂ່ຫຼັງເຮົາ ເຫັນບໍ່ ເຫື່ອເຮົາອອກ ມັນແບບ ມັນເປັນຄາບຂາວໆໃນເສື້ອເຮົາ ເຮົາກິນເຄັມຫຼາຍ ແລ້ວບັດນີ້ເຮົາບໍ່ກິນນ້ຳຫຼາຍ ມັນກໍຊິຄາບ ເປັນຄາບຢູ່ໃນໝາກໄຂ່ຫຼັງເຮົາ ເປັນໜິ້ວ ບາດກໍ່ໂຕເປັນໜິ້ວ ປະມານນັ້ນແຫຼະ. ບໍ່ກິນເຄັມເດີຫຳເດີ ໃສ່ເບິດຂວດນະພໍ. ໂອ້ ບໍ່ວ່າຊິໃສ່ລະຢາ ບໍ່ຈັກນະບ່າວ ເວົ້າຫຼິ້ນຊື່ໆ ເອົາອີ່ຫຼີເນາະ. ມັນບໍ່ແມ່ນນ້ຳເດ້ຫັ້ນນະ ບໍ່ແມ່ນນ້ຳຕົ້ມເດ້ ຊິໄປໃສ່ຫຼາຍ ສົດນ້ຳມັນນະ. ໃສ່ນ້ຳສົດຫຼາຍ. ໂອເຄ ໂອເຄ ກິນສ່ຳນັ້ນແຫຼະ ຢ່າກິນຫຼາຍເດີ. ໂອ້ຍ ພີ່ນ້ອງເອີຍເນາະ ລົມບາດນີ້ ຕາເວັນແດງກໍຄ່ອຍຄ່ຳລົງແລງ ກໍລົມມາແລ້ວພີ່ນ້ອງເນາະ ລົມອາກາດເຢັນພີ່ນ້ອງເອີຍ. ນອນຫຼັບສະບາຍຢູ່ຫວາເອື້ອຍ ແຕ່ລະມື້ນະ? ນອນຫຼັບສະບາຍຢູ່. ໂອ້ ເພາະວ່າກາງຄືນມາມັນເຢັນເນາະ. ໂດຍ. ຄັນຕອນເວັນນອນບໍ່ໄດ້ພີ່ນ້ອງເອີຍ. ກາງວັນນີ້ນອນບໍ່ໄດ້. ແມ່ ບົ້ງຢູ່ຕາຕາ. ຫຶ? ໃຫ້ມັນຢູ່ບົ້ງ. ບົ້ງ ຢູ່ຕາຕາ. ນີ້ເຕັມເລີຍ ໂອ້ຍ ມັນລົງມາ. ໂອ້ ມີຂີ້ບົ້ງ ຕອນແດດໆເດ້. ຂີ້ບົ້ງພີ່ນ້ອງ. ຮ້ອນແດດ. ມັນຮ້ອນແດດ. ແມ່ ບົ້ງມັນຮ້ອນແດດ. ໂອ້ ມັນກິນໃບຄູນຈົນຫ້ຽນເນາະ. ໂດຍ. ບົ້ງອັນນີ້ເຈົ້າວ່າເປັນແມງຊ້າງບໍ່ຈັກ? ບໍ່ແມ່ນບໍ່? ບໍ່ແມ່ນຕິ? ບໍ່ເຄີຍເຫັນຄືກັນ ແມງຊ້າງມັນເກີດມານຳຫຍັງ? ອ່ະ ສະຫຼຸບແລ້ວກໍເປັນມື້ອື່ນເນາະເອື້ອຍເນາະ. ໂດຍ ຂຸດ ໂດຍ ນານຜັກນານນັ້ນກໍ ເພາະວ່າເພິ່ນຍັງບໍ່ໄດ້ເຮັດດາມຈອກ. ແມ່ນໆ ດາມຈົກຍັງບໍ່ໄດ້ເຮັດ. ດາມຈົກຍັງບໍ່ໄດ້ເຮັດ. ຫຼືວ່າຊິເອົາກຳປັ້ນມາຖູ ເຮົາຫຼິ້ນມາຫົວພີ່ນ້ອງ ເອົາມືຈົກເອົາບໍ່ ຫຼືແນວໃດ? ເປັນໄປບໍ່ໄດ້. ຈົກໃຫ້ມັນບໍ່ແຂງ ໄຄຢູ່ນະ ມັນແຂງ. ບໍ່ ມືຈີກ. ໂອເຄຊະພີ່ນ້ອງເອີຍ. ເພິ່ນຍັງບໍ່ໄດ້ໄປຕັດໄມ້ ເພິ່ນກໍບໍ່ວ່າງ. ແມ່ນແຫຼະ. ຫາຢູ່ຫາກິນກ່ອນ. ທາງຄົນນ້ອຍເພິ່ນກໍຍັງບໍ່ໃຫຍ່ເນາະ ເຈົ້າກໍເອົາເພິ່ນບໍ່ໄດ້ ຕ້ອງ ຊ່ວງນີ້ຍັງເອົາຢູ່ ຊ່ວງຍັງອັນເອົາໃຈຢູ່ ເພາະວ່າເຮົາຊິປະກໍບໍ່ໄດ້ ຊ່ວງນີ້ເພິ່ນໄຫ້ພີ່ນ້ອງເອີຍເນາະ ຄືພີ່ນ້ອງເຫັນຫັ້ນແຫຼະ ຊ່ວງເດັກນ້ອຍຊ່ຳນີ້ຍັງງອແງ ຍັງອັນໄຫ້ຢູ່ ບໍ່ຕີເພິ່ນພີ່ນ້ອງເອີຍເນາະ ຈັກຊິວ່າຈັ່ງໃດແຫຼະ. ໂອ້ ດອກຕິ້ວເປັນໝາກແລ້ວມາບັດນີ້ ເປັນໄວເດ້. ແລ້ວ ບໍ່ມີດອກ. ບໍ່ມີດອກແລ້ວບັດນີ້ ນຽນໝາກມັນໄດ້ບໍ່? ໝາກມັນ ມັນຜາດເນາະ ກິນບໍ່ໄດ້ດອກ. ແຕ່ມັນດຳແລ້ວ ມັນແກ່. ຄືຊິນຽນບໍ່ໄດ້ລະພີ່ນ້ອງເອີຍ ນີ້ມີແຕ່ເຮັດບັ້ງກະໂພກແລ້ວຕະກີ້ ຍິງບັ້ງກະໂພກແລ້ວເນາະ ກໍມີໄມ້ໄລ່ແລ້ວນີ້ ຕັດບັ້ງກະໂພກໃຫ້ນ້ອງໆເພິ່ນຫຼິ້ນ ບໍ່ມີບັ້ງກະໂພກ ໄມ້ໄລ່ຢູ່ໃກ້ໃຄແດ່. ໂອເຄ ໂອເຄຊະພີ່ນ້ອງ ດຽວພົບພໍ້ກັນມື້ອື່ນເຊົ້າເນາະ ຖ້າວ່າທາງອ້າຍເພິ່ນມາໄວກໍຊິອັບເດດອີກຄັ້ງໜຶ່ງວ່າເພິ່ນໄດ້ປາຫຼືຈໍລະເຂ້ກໍບໍ່ຮູ້ກັນເນາະພີ່ນ້ອງ. ໂອເຄ ໂອເຄ ຢາກຊິໄດ້ຫຍັງກໍບໍ່ຮູ້ກັນ ດຽວຖ້າທາງເພິ່ນມາຕອນແລງ ດຽວຊິອັບເດດອີກຄັ້ງໜຶ່ງເນາະພີ່ນ້ອງ. ສຳລັບຮົ້ວນີ້ກໍມື້ອື່ນເຊົ້າພຸ້ນແຫຼະພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີ ສະບາຍດີເອື້ອຍ. ໂອ້ຍ ສະບາຍດີບັກຫຼ້າ ສະບາຍດີພີ່ນ້ອງ ສະບາຍດີ. ໂອເຄ ບາຍບາຍພີ່ນ້ອງ. ບາຍບາຍ.